ມີແມ່ນ້ຳສອງສາຍໄຫຼມາປະກົບກັນຢູ່ນີ້. ອັນນີ້ເຈົ້າເອີ້ນເຂົ້າຫຍັງອັນນີ້? ໂດຍຫຍັງ? ສະແຕັງ. ໂດຍ ອັນນີ້ໂດຍສະແຕັງ. ຈັບໄດ້ບາຍໄດ້ບໍ່ເຂົ້ານີ້? ຈັບໄດ້. ໄດ້ເນາະ. ບໍ່ຜິດເນາະ? ບໍ່. ເນາະ ມີແຕ່ຜູ້ຊາຍເນາະມາເນາະ. ເອີ ຜູ້ຊາຍ. ຜູ້ຍິງລະບໍ່ໄດ້ມາ. ບໍ່ໄດ້ມາ ເຂົາໄປຫາກິນ. ໂອ້ ຫຼັງຄາຄັກເນາະນີ້. ສຸດຍອດນະ. ແບບໃສ່ສູດບູຮານໂດຍສະເພາະເລີຍ. ເບິ່ງໜຶ່ງຄວ່ຳ ເບິ່ງໜຶ່ງຫງາຍ ຄ້າຍໆຄືມຸງກະເບື້ອງ. ຄົນກະໂມກສີດຽວກັນເລີຍເນາະ. ບໍ່ເຊື່ອນະ ຍັງບໍ່ກິນບໍ່? ຕະເບີດເອົາຈ້ອງພຸ້ນ. ຮະ? ນັ້ນ. ບໍ່ ມີຄືກັນເນາະ. ເຈົ້າຊິບໍ່ຢ້ານແລ້ວ ຍຸງຄົບບໍ່ໄດ້. ຍັງມານຳເອື້ອຍພີ້ ໄປທາງໃດ? ທາງໃດໃຫ້ເຈົ້າ ໄປທາງເລີຍຊະ. ເອີ ບ່ອນໃດເຄີຍໄປກໍໄປ. ໄປທາງເກົ່າເຮົາພຸ້ນແຫຼະ. ມື້ນີ້ຊິໄປໄຮ່ນ້ອງອາລິດເພິ່ນ ໄປຫາກິນເຂົ້າງ່າຍຢູ່ພຸ້ນແຫຼະ ສອງອ້າຍນ້ອງເຮົາກັບເທບຕຸກ. ເສື້ອກຸບເສື້ອເພິ່ນເລີຍໄປເດ້. ໄປ ເຮົາມາໃຊ້ຊີວິດຢູ່ບ້ານວັງເງີອີກຈັກໜຶ່ງມື້ນະ. ເອົາ ເຫັນທຸກສິ່ງທຸກຢ່າງທຸກຄົນໃນວິຖີຊີວິດຂອງຊາວຊົນນະບົດ. ກາງເວັນມາຊິງຽບໆເນາະ. ເອີ ເຮົາໄປກັນສີ່ຄົນມື້ນີ້. ເພິ່ນອ້າຍເພິ່ນຢູ່ພີ້ບໍ່? ອໍ ອ້າຍກົກບໍ່ນີ້? ອ້າຍກົກເພິ່ນ. ເມືອງບົວລະພານີ້ ຮີດເກົ່າຄອງເດີມຍັງຫຼາຍເດ້ ໂດຍສະເພາະຄືເລົ້າໄຫ. ຮອດຍາມປະເພນີມາເລົ້າໄຫຍັງຕັ້ງຊຸດເຮືອນຢູ່ແຖວ ຖືວ່າວັດທະນະທຳອັນເກົ່າແກ່ນີ້ຍັງສືບທອດກັນມາຮອດຍຸກປັດຈຸບັນ. ເວລາກິນດອງບໍ່ ເຂົາເຮັດລະປືບບໍ່ ເຂົາຈ້ຳຜີຕ່າງໆ ພິທີກຳຂອງຊົນເຜົ່າແຖວນີ້ນະ ເຂົາຍັງໃຊ້ເລົ້າໄຫຢູ່. ໂອ້ ຄັກເລີຍ ມັນບໍ່ມີຜົວ. ເອີ ມັນກໍເລີຍຂ້າຕົວຕາຍເນາະ. ອາລິດວ່າ ອາລິດວ່າຮອດລະດູນີ້ນະ ຈີລໍມັນຕາຍເນາະ ມັນຂ້າຕົວຕາຍ. ຮອດລະດູເດືອນ 12 ແລ້ວມັນເບິດ ຮອດຍາມ ຮອດຍາມຈີລໍ. ລົດໄຖແມ່ນບໍ່? ມີລົດປັ້ນເນາະ. ເອີ ພີ່ນ້ອງ ແຕ່ກ່ອນ ປ່ຽນແປງໄປຕາມລະດູການເນາະ ຕາມວິຖີຊີວິດ ຄວາມຈະເລີນເລີ່ມເຂົ້າມາ ກໍຖືວ່າ ການດຳລົງຊີວິດກໍປ່ຽນໄປນຳ ການດຳລົງຊີວິດກໍປ່ຽນໄປພ້ອມ ມີເຄື່ອງມືເຄື່ອງຈັກເນາະ ທີ່ທັນສະໄໝ ກໍເລີຍຕ້ອງໄດ້ປັ້ນເອົາ ດຽວນີ້ເນາະ ກ່ຽວແລ້ວກໍມາປັ້ນ. ແຕ່ກ່ອນນີ້ຮູດເອົາ ຂັ້ນຕອນດຽວ ແມ່ນບໍ່? ຮູດເຊີກະຍັງ ເຊີກະສອບອອກມາ ເປມາ. ນັ້ນແຫຼະ ສອງນາງເອກເນາະ ນາງເອກ ນາງເອກນ້ອຍ ນາງເອກໃຫຍ່ ຂອງບ້ານໃໝ່ວັງເງືອກ ສາວງາມແຫ່ງເມືອງບົວລະພາ. ຖ້າດົນບໍ່ເຊົ້ານີ້ຮະ? ຖ້າດົນບໍ່ມື້ເຊົ້ານີ້? ດົນ ດົນເນາະ. ຊິມາຢູ່ບໍ່ນີ້ເນາະ? ແລ້ວຂ້ອຍວ່າ ຕຸກໄປໃສເນາະ? ຄິດວ່າບໍ່ໄດ້ມາແລ້ວ ມັນ 10 ໂມງ 10 ໂມງແລ້ວຄິດວ່າບໍ່ໄດ້ມາ ຄືບໍ່ແຊັດຖາມຊັ້ນນະ? ວັງສະຫງວນຂອງບ້ານ ບໍ່ໄດ້ອອນ ບໍ່ຄ່ອຍມັກຫຼິ້ນໂທລະສັບແບບນີ້. ໂອ້ ອັນນີ້ວັງສະຫງວນຂອງບ້ານເນາະ. ອັນນີ້ແມ່ນວັງສະຫງວນແມ່ນບໍ່? ໂຕໃດເປັນວັງສະຫງວນແທ້ໆ? ທາງລຸ່ມທາງເທິງ. ໂອ້ ພີ້ ຢູ່ນີ້ ຢູ່ນີ້ເລີຍ ບ່ອນກອງໂຄນນີ້. ໂອ້ ມັນເປັນວັງເນາະ ປາຄືຊິຫຼາຍ. ໃສປາ ຄືບໍ່ເຫັນມີປາ? ຫຼາຍຢູ່ບໍ່? ຫຼາຍ ຫຼາຍເນາະ. ນີ້ຄືວັງສະຫງວນ. ນ້ຳນີ້ໃສຄັກຂະໜາດເລີຍ. ມີແມ່ນ້ຳສອງສາຍໄຫຼມາປະກົບກັນຢູ່ນີ້ ແລ້ວໂຄນເຂົາຈະຈ້ອງໄວ້. ໂຄງບໍ່? ເດີໂຄງ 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 ຫ້ວຍໂຄງ. ເດີນີ້ຄືຫ້ວຍ ຄືນ້ຳ ເດີໂຄງ. ນາງມິກເນາະ ນ້ອງເສື້ອແດງ ໄປອີກຄັ້ງພີ່ນ້ອງ ໃຜແຕ່ງນ້ອງມາ. ອາລິດສອງ ອັນນີ້ນະ ມື້ນີ້ໄປຕໍ່ ປູກເຂົ້າແລ້ວ ກ່ຽວເຂົ້າແລ້ວເນາະ ກ່ຽວແມ່ນບໍ່? ເດືອນໝົດ. ຢູ່ບ້ານເຈົ້າກໍຍັງມີຢູ່ບໍ່ ຜູ້ຮູດ? ບໍ່ມີແລ້ວເນາະ ກ່ຽວເບິດແລ້ວເນາະ. ບໍ່ມີ. ອໍ ມີແຕ່ກ່ຽວແມ່ນບໍ່? ກໍປະແລ້ວເນາະ ຮີດເກົ່າຄອງເດີມແລ້ວເນາະ. ໂດຍ ທັນສະໄໝແລ້ວ ດຽວນີ້ມີຈັກປັ່ນແລ້ວ ຈະໄປຮູດກໍບໍ່ໄດ້. ມີແຕ່ສວນມັນຕົ້ນເຫັນນະ ເຕັມໄປ ສວນມັນທັງນັ້ນເລີຍ. ເລີ່ມເດີນທາງເຂົ້າສູ່ປ່າແລ້ວ ເດ້ ເຂົາເຈົ້າຈະເຮັດໂຮຄັນໄວ້ນີ້ເດ້. ປ່າມັນ ໄປນີ້ຈະມີຫຼາຍໆເຈົ້າ ເສັ້ນທາງກໍຍັງຍາກເດ້. ສະນັ້ນເຮົາຍ່າງໄປເອົາມື້ນີ້ ບໍ່ໄດ້ຂີ່ລົດ. ປາຍປີນັ້ນນະ ມີແຕ່ໄຂຕະຫຼອດເລີຍປະຕູ. ມີຈັກປະຕູ ຫຼາຍ ນັບບໍ່ໄຫວ. ສຽງນົກເຂົາຮ້ອງກຸກກູກຸກກູ. ໃຜຕ້ອງໄດ້ອັດອັນນີ້ເນາະ. ອັດແນ່ນອນ. ເອົາ ຄົນໃຫຍ່ ເກືອບໄປຮອດໄຮ່ບໍ່ໄດ້ກິນ ຄືຂ້ອຍກັບອັນນາງມິກຫັ້ນນະ. ແລ້ວ ໄປ. ນົກເຂົາ ບໍ່ແມ່ນນົກເຮົາ ນົກເຂົາ. ໂຊນເພີໂຊນມັນ ມັນສຳປະຫຼັງ. ນີ້ປ່າໜໍ່ໄມ້ ຊ່ຳຊິກິນ ຫາແຖວນີ້ບໍ່ ປ່າໜໍ່ໄມ້ນີ້. ໂອ້ ເລີ່ມມີຂີ້ຕົມແລ້ວເນາະ. ນີ້ຄືສາເຫດທີ່ນ້ອງເພິ່ນບອກວ່າເອົາລົດມາບໍ່ໄດ້. ຕ້ອງໄດ້ຍ່າງໄປ ລົດໄຖກໍອີຫຼາກອີເລີໄປ. ກໍຕ້ອງໄດ້ຫຼີກຕາມທາງແຫຼະ ຄັນບໍ່ຫຼີກມັນກໍ ຄືວ່າແຫຼະ ຂີ້ຕົມຍາມນີ້ ມັນບໍ່ທັນວິດຍາມຂີ້ຕົມ. ບໍ່ລິດ ລຸຍເລີຍ ໄປໄດ້ຊະບໍ່? ໄດ້ຢູ່ດອກລົດໄຖ ແມ່ນບໍ່? ເພາະເລີ່ມມັນຄາກໍສຸກແລ້ວເນາະ. ແກແມ່ນເອົາລົດຈັກມານີ້ກໍຫຍຸ້ງຍາກທຸກຄົນ. ສະດວກທີ່ສຸດຄືການຍ່າງເອົາ ອອກກຳລັງກາຍໄປນຳ. ປ່າໜໍ່ໄມ້ໄລ່ເຂົາເຈົ້າກໍແຄມທາງນີ້ໂລດ. ອັນນີ້ກໍຄືໄອ້ ຕົ້ນວິກ ກິນໄດ້ບໍ່ນີ້? ໄດ້ເອີຍນີ້ ໄດ້ ບໍ່ໄດ້ເດ້ ບໍ່ແມ່ນແນວ ຜັກສົ້ມປ້ອຍນີ້ນະ ປ້ອຍເນາະ ຕົ້ນສົ້ມປ້ອຍ. ເຫຼືອ ມັນຂົມ. ໂອ້ ນີ້ພີ່ນ້ອງ ໂອ້ ເຂົ້າໄຮ່ສຸກແລ້ວ ແມ່ນບໍ່ລິດ? ບໍ່ແມ່ນ ຍັງບໍ່ແມ່ນໄຮ່ອາລິດນີ້ ແຕ່ເຂົ້ານີ້ກໍພໍກ່ຽວແລ້ວນີ້. ແຕ່ເຂົາເຈົ້າບໍ່ໄດ້ຮູດເດີ ແຖວນີ້ເຂົາຮູດ ເຂົາເກັບກ່ຽວລະ ເຂົາກ່ຽວແບບດຽວກັບຜູ້ໄທເຮົາລະ. ທ່າມກາງທຳມະຊາດງົດງາມແຖວນີ້. ອັນນີ້ເຈົ້າເອີ້ນເຂົ້າຫຍັງອັນນີ້? ໂດຍຫຍັງ? ສະແຕງ ໂດຍ ອັນນີ້ໂດຍສະແຕງ. ອໍ ອັນນີ້ເປັນແນວພັນເຂົ້າ ເຂົ້າໄຮ່ ເຂົາເຈົ້າເຂົາເອີ້ນວ່າໂດຍສະແຕງ. ຮະ? ອັນນີ້ເອີ້ນໂດຍສະແຕງ. ເຮົາຍ່າງກາຍຈັ່ງຊີ້ຈັບໄດ້ບໍ່? ຈັບໄດ້ ບາຍໄດ້ບໍ່ເຂົ້ານີ້? ຈັບໄດ້ ໄດ້ເນາະ ບໍ່ຜິດເນາະ. ບໍ່ ນີ້ພີ່ນ້ອງ ບໍ່ຄືຂອງຕາໂອ້ຍເດ້ ບໍ່ຄືທາງຕາໂອ້ຍເນາະ. ອັນນີ້ເອີ້ນວ່າໂດຍສະແຕງ. ເຂົ້າໄຮ່ເຈົ້ານີ້ງາມກວ່ານີ້ບໍ່? ສຸກຊ່ຳນີ້ແລ້ວບໍ່? ງາມ ງາມຄືຄົນບໍ່? ບໍ່ ຂີ້ຮ້າຍຄືຄົນ. ພີ່ນ້ອງ ນີ້ຕູບເຂົາ ບ່ອນເຂົາຊິພັກຜ່ອນຢູ່ນີ້ເດ້ນີ້. ກ່ຽວເຂົ້າກ່ຽວອັນນັ້ນ ແລ້ວກະກິນເຂົ້າຢູ່ນີ້ນີ້ ບ່ອນເອົາເຂົ້າໄວ້. ປີເລີຝົນຕົກແລ້ວຄືລຳບາກນະ ນອນກໍໄດ້. ອໍ ອັນນີ້ຈະເປັນຫຍ້າປ່ອງ ເໝາະສຳລັບການລ້ຽງງົວລ້ຽງຄວາຍແຫຼະໂຕນີ້. ເຂົາເຈົ້າແປງທາງໄປນຳ ເຫັນບໍ່ນີ້ ເຂົາກໍຂຸດໄປໄດ້. ອັນນີ້ເຂົາກຽມທາງຊິເອົາເຂົ້າໄຮ່ເມືອ ເອົານ້ຳເອົາເຂົ້າມາພີ້ລະ ເຂົາຊ່ອຍກັນແປງທາງ. ມັນມີຈັກເຈົ້າ ຈັກເຈົ້າເຮັດໄຮ່ຢູ່ແຖວນີ້ ເຮັດສວນຢູ່ແຖວນີ້ ເຂົາເຈົ້າຈະມາເອົາແຮງກັນ ຂຸດທາງນຳມື້ນີ້. ຫັ້ນເດ້ ເພື່ອສະດວກສະບາຍໃນການຂົນສົ່ງເຂົ້າເມືອ. ໂອ້ ສາມັກຄີລ້ວນໆມື້ນີ້ເນາະ. ມີວຽກມີງານແລ້ວບໍ່ໄດ້ຄາໄປທາງອື່ນແລ້ວມາຂຸດ. ເອີ ມາຂຸດ. ແປງທຸກປີບໍ່ນີ້ຮະ? ທຸກປີແຫຼະ ນ້ຳເຊາະ ນ້ຳເຊາະ ນ້ຳເຈື່ອນຖັງເນາະ. ແລ້ວກໍຕ້ອງໄດ້ແປງ ແປງ ແປງລົດໄປບໍ່ໄດ້ ທາງຄົນກໍໄປບໍ່ໄດ້ ມັນຍະນີ້. ຂົນເຂົ້າແລ້ວກໍຕໍ່ໃສ່ມັນເນາະ. ເອີ ກໍເລີຍຕ້ອງໄດ້ຂຸດ. ເອີ ຂຸດ. ມາກິນເຂົ້າພີ້ເລີຍບໍ່ ຫຼືວ່າເມືອກິນເຂົ້າຢູ່ເຮືອນ? ກິນເຂົ້າແຕ່ພຸ້ນແລ້ວ ຢູ່ຖຽງ. ເອີ ບໍ່ ຢູ່ປ່າພຸ້ນນະ ຍັງເຂົ້າປ່າຢູ່. ຍັງໄກເຕີບບໍ່ນີ້? ເຄີຍໆຢູ່. ອໍ ເຄີຍຊິສຸດແລ້ວ ໃກ້ຊິແລ້ວແຫຼະພີ່ນ້ອງ. ອຸປະກອນກໍບໍ່ມີຫຍັງ ສອງ ສີ່ ມີສວນ ຫົກຄົນ ມີສວນ ມີຈົກ ຈົກ ເອົາຄືສອງອັນໜຶ່ງ ສອງດາງໜຶ່ງ ຈົກກັບສວນນີ້. ນີ້ຈົກໃຫ້ພໍ່ຫາເລີຍ ຈອດເອົາລູກ ໝູ່ວ່າບໍ່ມີແຫຼະ ລູກພໍ່ ເອົາແຕ່ສອງອັນ ປ່ຽນກັນເນາະ. ໂອ້ ມີແຕ່ວິຊາການມັນເນາະ. ເອີ ວິຊາການພໍນີ້ແຫຼະ. ວິຊາການນະລົງກ່ອນໝູ່ຫວາ? ເອີ. ຂຸດໃຫ້ເບິ່ງເນາະ ຂຸດແນວນີ້ ແນວນີ້ ແນວນີ້ຫວາ? ນີ້ລົດໄປໄດ້. ມີແຕ່ລົດໄຖບໍ່ເຂົ້າໄດ້ນີ້? ໂອ້ ລົດໄຖແຫຼະ. ບັດບ່ອນນັ້ນເດ້ ບ່ອນເປັນໜອງໆຫັ້ນເດ້ ບວກໆເດ້ ບືນເລີຍແຫຼະນັ້ນ. ບືນເລີຍ. ເອີ ອັນນັ້ນບ່ອນທ້າທາຍເລີຍ ໂຕນັ້ນ ເຮົາກໍລົງ ເຮົາກໍຊຸກເລີຍ. ເອີ ຊຸກເອົາເນາະ ມັນຄາກໍຊຸກເອົາ. ໂຕນັ້ນນະຊຸກເອົາ ພີ່ນ້ອງເນາະ. ມີແຕ່ຜູ້ຊາຍນະມາເນາະ. ເອີ ຜູ້ຊາຍ. ຜູ້ຍິງລະບໍ່ໄດ້ມາ. ບໍ່ໄດ້ມາ ເຂົາໄປຫາກິນໂຕນັ້ນ. ໂອ້ ອໍ ຜູ້ຍິງໄປຫາກິນ ມາເຮັດເບິດ ມາເຮັດວຽກເບິດແລ້ວກໍບໍ່ມີເນາະ. ຫຼັງສູ້ຟ້າໜ້າສູ້ດິນ. ເອົ້າ ສູ້ໆເດີ. ເອີ ໂດຍໆ. ຂໍອະນຸຍາດບາດຄຳ ພຸ້ນແຫຼະ ໄປເບິ່ງເຂົ້າງາມ. ເອີ ໂດຍ. ກໍຕະແຍະຊະອະກ້ວຍຈ້ວຍຈ້າເນາະ. ເອີ ແຍະຊະອະຈ້າ. ສິ່ງທີ່ເຮົາມາເຮັດວຽກຂາດບໍ່ໄດ້ຄືນ້ຳ. ໂອ້ ແນວມັນໃດ໋. ນີ້ ຕົງແງບໆນີ້ແຫຼະພີ່ນ້ອງ. ພຸ້ນ ໂຊກເຫວທີ່ເຂົາເຈົ້າຂຸດນີ້ ເບິ່ງນີ້ ຖົມເບິດເດ້ນີ້. ເອີ ແລ້ວກໍມີນ້ຳມັນເນາະ ນ້ຳມັນກໍຄືນ້ຳ. ຄ່ອຍຂຸດໄປຖົມແຕ່ລະບ່ອນແຕ່ບ່ອນນີ້ ທຸກໆປີນ້ຳຈະເຊາະຈະຖັງໄປ ເພື່ອຊິໄດ້ເອົາເຂົ້າມາກິນ. ເບິ່ງເອົາ ເພື່ອຊິໄດ້ເອົາມັນຕົ້ນເມືອຂາຍ. ປູກໄດ້ຫຼາຍຟ້າຫຼາຍປີແລ້ວນີ້ ມີໄດ້ຂາຍປີນີ້ນະ. ເຂົາເຈົ້າກໍປະເລີຍ ບໍ່ໄດ້ເສຫຍ້າເລີຍນີ້. ປີນີ້ມັນມີບ່ອນຂາຍ ເຂົາເຈົ້າບໍ່ໄດ້ຊື້ມັນຕົ້ນແຖວນີ້. ມາເຫັນແລ້ວກໍຄືໜ້າໜັກໃຈນະ ເພື່ອຊິເອົາຊີວິດລອດໃນແຕ່ລະມື້ທຸກຄົນ. ຜູ້ບາງຄົນກໍເຮັດໄຮ່ນີ້ກໍອາໄສເນື້ອທີ່ໄຮ່ນີ້ກວ້າງ ເຂົ້າລະດັບ 200-300 ກະສອບເຂົ້າເຂົາ. ສະແດງວ່າສຸດຍອດນະ ໃນເຂດຂອງເຂດພູດອຍ. ນ້ອງ ມັນຕົ້ນນີ້ເນາະ ພໍແຫ້ງເນາະ ເຮີ້ຍ ປູກຫຼາຍແລ້ວພັດມີໄດ້ຂາຍເນາະ. ໂອ້ ເປັນຕາເຫັນເຈີຊຸບເຈົ້າ ເຂົາເຈົ້າ ສະແດງວ່າປະເລີຍ ບໍ່ໄດ້ເສຫຍ້າເລີຍ ເບິ່ງວ່າຫຍ້າຂຶ້ນມາເຕັມ ມີໄດ້ຂາຍ ໝົດແຫ້ງລະລາ. ຊິຮອດແລ້ວບໍ່ ອາລິດ? ຮອດແລ້ວ. ອໍ ພູໜ່ວຍນີ້ກະເຖິງວ່າມີເຖິງຂັ້ນສູງ ກໍພໍດີຍ່າງ ເຮົາຍ່າງມານີ້ໄກເຕີບແລ້ວນະ ປະມານ 2 ຫຼັກ 3 ຫຼັກແລ້ວນະ. ມັນເປັນເນື້ອທີ່ເພງ ມັນນີ້ແມ່ນຈອມດອຍໄປເລີຍທຸກຄົນ ເຂົາພໍດີໄປ. ຖ້າວ່າເຮົາທຽບໃສ່ບ່ອນເຮົາຂຶ້ນໄຮ່ໜອງເທີນກັບໜອງຫີນ ໂອ້ ຢູ່ຈອມພູເຂົາເລີຍ ຕ້ອງໃຊ້ເວລາປະມານ 2 ຊົ່ວໂມງເພື່ອຊິຍ່າງຮອດສະຖານທີ່ແຫ່ງນັ້ນ. ແຕ່ເຮົາກໍຕ້ອງໄດ້ບືນໄປ ເພື່ອໃຫ້ທຸກຄົນໄດ້ເຫັນວິທີການດຳລົງຊີວິດຂອງແຕ່ລະຄົນນະ ແຕ່ລະຊົນເຜົ່າຂອງຊາວລາວໃນຊົນນະບົດ. ມື້ນີ້ມາໄຮ່ນ້ອງອາລິດເພິ່ນກ່ອນ ເສັ້ນທາງລົດໄຖຮອດໄຮ່ເລີຍນີ້ ສະດວກສະບາຍໃນການເອົາມັນຕົ້ນເມືອ ເອົາເຂົ້າເມືອ ກ່ຽວເຂົ້າແລ້ວກໍຕ້ອງໄດ້ໃຊ້ລົດໄຖເມືອ ເຂົາປັ່ນ ປັ່ນເມືອແຕ່ພີ້ເລີຍ ປັ່ນໄປແຕ່ພີ້ເລີຍບໍ່ເຂົ້ານະ ອາລິດ. ອໍ ໝົດແລ້ວບໍ່ຈັກ. ຮະ ແມ່ນຫຍັງ? ຕາມທາງຍັງເຫຼືອເທົ່ານັ້ນ ປາເຫ່ຍແລ້ວ ຈັບເອົາ ຈັບເອົາ ເສຍນັ້ນ. ອັນລົງຊັ້ນລະ. ຍັງ ຍັງ ລົງ ເຮໂຕດຽວຫັ້ນແລ້ວ ປາເຮ. ປຸໄປໄດ້ເລີຍບໍ່ ສະລໍ ປຸປະດົງ. ອໍ ປຸ ຕຶກສະໄດເລີຍ. ຄຳວ່າປຸນີ້ແມ່ນອັນປັ່ນເຂົ້າທຸກຄົນ ພາສາບຣູມື້ລະຄຳ ຮຽນໄປນຳກັນ. ມີແຕ່ປ່າຫຍ້າ ບໍ່ເອົາໄດ໋ ລົ້ມໄດ້ລິດເອີຍ ໂຫງຄືເດ້. ເອົາ ຈັ່ງຊີ້ແຫຼະ ເຂົາເຈົ້າທ່ຽວມາໃຫ້ແຕ່ລະມື້ ແຕ່ລະມື້ ມື້ເຊົ້າມາ ມື້ແລງກໍມື້ ທຸກຄົນເອີຍ. ເອົາ ມື້ນີ້ກໍມີແດດປະເລີມມື້ນີ້ ເນື່ອງຈາກວ່າຄຶ້ມຟ້າຄຶ້ມຝົນ ໄດ້ເຫັນກົມອຸຕຸນິຍົມແຈ້ງວ່າພາຍຸຊິເຂົ້າມາວ່າ ກໍໜ້າເຫັນເຈີອັນພໍ່ແມ່ພີ່ນ້ອງເຮົາທີ່ກຳລັງຈະກ່ຽວເຂົ້າໄຮ່. ຮອດແລ້ວບໍ່ນີ້? ອໍ ອັນນີ້ເລີຍຖຽງເຈົ້ານະ. ໂອ້ ຄັກເນາະ ຖຽງເຈົ້າເນາະ. ເອົາ ຮອດແລ້ວ. ໂອ້ ຄັກເນາະ ອັນຫຼັງຄາມຸງເນາະ ຄັກເນາະ. ປີນແລ້ວບໍ່? ຂຶ້ນເລີຍ. ມາ ນ້ຳນີ້ ເດີນີ້ ດີແລ້ວເນາະ. ໂຈນເລີຍ ໂຈນບໍ່ນະ. ເບິ່ງນະ ຄົນຕຸ້ຍນີ້ ໄດ້ບໍ່? ໂຈມເລີຍ ໂຈມເລີຍ. ເປັນຫຍັງ? ໂຈມນີ້ ຢ້ານເຈົ້າຕົກ ຢ້ານເຈົ້າຕົກ. ອີຫຍັງວະ? ໄຮ່ຂອງອາລິດໄດ້ນີ້ໄດ້ ພີ່ນ້ອງເອີຍ. ມາຮອດຈອດເຖິງແລ້ວເດີນີ້ເດີ. ຟືນເຮົາກໍມີຢູ່ຕິ ຟືນ ປາເກືອບເດ້. ອັນເນາະ ນັ້ນແຫຼະເດ້. ເງົານະ. ມັນອອກທາງໃດວະ? ເດ້ ລຸ່ມນັ້ນມັນສອດນະ ແຈນະ. ອໍ ນັ້ນລະ ນີ້ ບ່ອນທີ່ມັນອອກນະ. ເອົາຮາກຕົ້ນໄມ້ມາ ອັນນີ້ເດີ ມາປັດ. ຢານີ້ແມ່ນແມ່ເຈົ້າຍັງເອົາຢູ່ຕິ? ຢາສູບນີ້ຢ່າໄປປັດຂອງລາວຖິ້ມເດ້. ໂອ້ ລາວຫາຍເດ້ ລາວຫາຍເດ້. ຂ້ອຍບໍ່ຮູ້. ໂອ້ ຫຼັງຄາຄັກເນາະ ນີ້ ສຸດຍອດນະ ແບບໃສ່ສູດບູຮານໂດຍສະເພາະເລີຍ. ພໍເຮັດນີ້ ອາອຳ ພາສາອັນນັ້ນກໍເອີ້ນວ່າອາອຳແມ່ຕະນີ້. ໂອ້ ແລ້ວເນາະ ເຮັດເນາະ. ເບິ່ງໜຶ່ງຄວ່ຳ ເບິ່ງໜຶ່ງຫງາຍ ຄ້າຍໆຄືມຸງກະເບື້ອງ. ເອົາຖິ້ມ. ຜູ້ ເຂົ້າໄຮ່ລາວ ໂອ້ ຄັກຫຼາຍ ກວ້າງເດ້. ເອົາເຮີ້ຍ ເຂົາຮູດ ເຂົາກ່ຽວບໍ່ນະ? ກ່ຽວເຂົ້າບໍ່ນະ? ເຈົ້າໜຶ່ງຕ່າງຫາກບໍ່ລິດ? ເຈົ້າໜຶ່ງຕ່າງຫາກບໍ່ຢູ່ພຸ້ນ? ໂອ້ ຫຼາຍເຈົ້າເດ້ ເຂົາເຈົ້າຖາງຢູ່ຂອບເຂດບໍລິເວນດຽວກັນ. ຜູ້ ທີ່ພະວອກສຸດສາຍຕາເລີຍທຸກຄົນນະ. ຜູ້ ກໍຈະເຫັນກະທ່ອມ ເຫັນຕູບນ້ອຍສອງສາມຫຼັງ ຕັ້ງຢູ່ກາງໄຮ່ ກາງດົງ ກາງດອນ ກາງພູເຂົາແຫ່ງນີ້. ມັນຄືບ່ອນການດຳລົງຊີວິດຂອງຊາວບ້ານນີ້ເດ້. ເຂົ້າໄຮ່ນີ້ເຂົາເອີ້ນວ່າໂດຍສະແຕັງ. ນ້ຳບຽດໄປຈັກອັນ ນ້ຳບຽດມາຂາຍ. ມັກອັນນັ້ນບໍ່? ໝາກບວບບໍ່? ອີດລະ ໂນ່ງບໍ່? ກະໄລໂນ່ງ. ກະໄລໂນ່ງ. ເອົາເດີ ປັບໃສ່ໂລດ ປັບໃສ່ໂລດລະບໍ່? ນີ້ ອາຫານເຮົາມື້ນີ້ຊິແມ່ນນີ້ລະ ຕາມປ່າຕາມດົງນີ້ລະ ບ່ອນທີ່ເພິ່ນປູກນີ້ລະ. ກິນໝາກບວບ ບວບເດ້ ມັນຊິເປັນ ຄິດຮອດສະໄໝຕອນ ໂອ້ ຍັງນ້ອຍ ໄປເຮັດໄຮ່ນຳແມ່ ມີແຕ່ໝາກບວບນີ້ແຫຼະ ເພິ່ນມັກຈະໃຫ້ກັບໜໍ່ເຫຼົ່າ ແຕ່ນີ້ບໍ່ມັກກິນໜໍ່ເຫຼົ່າ. ຈະເອີ້ນໝາກຫຍັງນີ້? ບົວ ຊິປົວ ຊິປົວ. ເອີ ມີຫຍັງນະ? ຈັກອີຫຍັງ ແອວ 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 ຢາກຮັກກັນເນາະ ແອວ ແອວ. ຖ້າຈັບຂຶ້ນອາດຊິອັນນັ້ນ ອາດຊິຫັກບໍ່? ທະລຸບໍ່? ຄັນໄອ້ຕຸກຂຶ້ນນີ້ຫັກເລີຍນີ້. ເບິ່ງ ເອົາຂຶ້ນເບິ່ງ ແອວໆ ມາເດີ ລອງເດີ ລອງຂຽງເບິ່ງເດີ. ຄັນມັນຫັກກໍຢ່າປະຂີ້ດິນນີ້ເດີ. ໂອ້ຍ ເຫັນວ່າມັນບໍ່ຫັກ ອັນນີ້ເຮັດແໜ້ນໜາຖາວອນ ຂຶ້ນໄດ້ປະມານ 10 ຄົນ ອັນນີ້ເນາະ ໄດ້ບໍ່ 10 ຄົນ? ໄດ້ ໄດ້ເນາະ. ນີ້ພີ່ນ້ອງ ນີ້ຄືຖຽງຂອງນ້ອງອາລິດເນາະ ທີ່ພໍ່ເພິ່ນເປັນຜູ້ເຮັດ ອັນນີ້ເນາະ. ພໍ່ວ່າໃດພໍ່? ອຳປິ ອຳປະ ອຳປະ ອຳປະເພິ່ນເຮັດໄດ້ນີ້ເນາະ ໂດຍທີ່ວ່າຣີໄຊເຄິນຈາກວັດຖຸດິບທີ່ຫາຈາກທຳມະຊາດທັງນັ້ນເລີຍເນາະ. ໄມ້ນີ້ກໍເອົາຕາມປ່າຕາມດົງນີ້ແຫຼະເນາະ ເພິ່ນຜ່າເປັນສອງກະບິ້ງເນາະ ປີ້ນໄປປີ້ນມາກວບໃສ່ກັນ ເປັນລ່ອນ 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 ກໍແລ້ວ ກໍເປັນອັນນັ້ນແຫຼະ. ແຕ່ໂຕນີ້ເພິ່ນຈະ ເຂົາເອີ້ນວ່າຫຍັງ ຈັ່ງຊີ້ ສາບຟາກ ສາບຟາກເອົາເນາະ ແລ້ວກໍໂຕກະດໍບ່ອນນີ້ເນາະ ຄືໄຫຼມັນ ເປັນບ້ອງນີ້ກໍຄືບໍ່ໃຫ້ເອົາອອກ ມັນໄຫຼ ບໍ່ໃຫ້ມັນໄຫຼລົງ ໃສ່ຂໍເກາະ ເປັນຂໍເກາະໄດ້ ເຮັດຫຼາຍໆຊັ້ນ ສອງສາມຊັ້ນແຮ່ງດີ ກະທົນ. ໃນສະໄໝແຕ່ກ່ອນນີ້ບໍ່ມີເຮືອນຢູ່ ກໍຢູ່ຈັ່ງຊີ້ແມ່ນບໍ່? ແຕ່ກ່ອນເຈົ້າກໍເຄີຍຢູ່ບໍ່ເຮືອນຈັ່ງຊີ້? ບໍ່ເຫັນ ບໍ່ເຫັນເນາະ. ເຈົ້າໃຫຍ່ມາ ເຈົ້າລະລຸ້ນສັງກະສີແລ້ວ. ໂດຍ ໂອ້ ລຸ້ນສັງກະສີແລ້ວ. ອັນນີ້ແມ່ນແຕ່ຖຽງໄຮ່ຖຽງນາປະມານນີ້ພີ່ນ້ອງ. ແນ່ ມາຮອດໄຮ່ຝົນຕົກເລີຍ. ດົນບໍ່? ສົມມຸດກ່ຽວເຂົ້າຊ່ຳນີ້ ຈັ່ງຊິແລ້ວ ຈັ່ງຊິສຳເລັດນີ້ ປະມານຈັກມື້ ຈັກອາທິດ? ປະມານໄດ້ 20 ມື້ 20 ມື້ຈັ່ງແລ້ວນີ້. ອໍ ໂທ້ ເກືອບເດືອນເນາະ. ເອົາລົດປັ່ນ ພໍ່ເຈົ້າກຳລັງເຮັດທາງນະ ເອົາລົດປັ່ນມາພີ້ເລີຍແມ່ນບໍ່? ຊິເອົາລົດປັ່ນເຂົ້າມາພີ້ ປັ່ນຢູ່ພີ້ແລ້ວກໍຂົນເມືອ. ໂດຍ ນີ້ພີ່ນ້ອງ ອັນນີ້ຄືກະຊິໄຄກວ່າທາງສະໝວຍ ໄຄ ແຕ່ໂອ້ຍຫຼາຍ ເຂົາເຈົ້າ ເພາະວ່າທາງນີ້ມີທັນສະໄໝແລ້ວ. ແຕ່ນັ້ນເຂົາອອງເອົາ ອອງເມືອ ເຄີຍອອງມາແຕ່ກ່ອນ. ເຄີຍ ເຄີຍເນາະ. ໄຮ່ຢູ່ໃສຕອນນັ້ນ? ຢູ່ພຸ້ນ ຢູ່ໃສ? ຢູ່ທາງຫຼັງ ຢູ່ທາງພຸ້ນມັນບໍ່ມີທາງເດ້. ເອີ ມັນບໍ່ມີທາງ ຕ້ອງໄດ້ອອງໄດ້ເປ້. ໄຮ່ອອງຕອນນີ້ໄຫວຢູ່ບໍ່? ກໍໄຫວແຫຼະ ແຕ່ມັນຈຳເປັນນະ ເນາະ. ເອີ ຄັນມັນຈຳເປັນລະໄຫວ. ເອົາ ຂໍອະນຸຍາດເດີ. ຮະ? ເອີ ໂອ້ຍ ເອົາອອກເບິ່ງ ເອົາ ເອີ ອອກເຮັດຫຍັງ? ເອົາອອກໃຫ້ FC ເບິ່ງເນາະ ໃຫ້ເບິ່ງຄວາມງາມ. ນີ້ເປັນຈັ່ງໃດທ່ານຜູ້ຊົມ ມື້ນີ້ງາມບໍ່? ງາມບໍ່ ສີຫອມ? ອໍ ລື ອໍ ລືເນາະ. ໂອ້ ພີ່ນ້ອງ ນ້ອງເພິ່ນກຳລັງປີນໄປເອົາໝາກອີ່ສັງນະ? ໄປເຮັດປາໄຫຼໂນງນະ. ປາໄຫຼໂນງບໍ່? ເບິ່ງໄດ້ເຮີ້ຍ ປາໄຫຼກັນນະວິຈາ. ຈາ ໝາກອີ່ຫຍັງ? ເຍາະບໍ່? ເຍາະ. ໂອ້ ໝາກອີ່ຫຍັງ? ເຍາະງຽມ. ເຂົາເອີ້ນຫຍັງວະ? ກັນນະກີ ຜັກໂມງ. ໂມງ ຜັກໂມງ. ໂອ້ ຜັກໂມງ. ບ້ານເຮົາເອີ້ນຜັກຫຍັງ? ໝາກຫຍັງອັນນີ້? ໝາກຜັກໂມງ. ໝາກຜັກໂມງ. ມີໝາກ ໝາກລິງທອງບໍ່? ເຂົາເອີ້ນໝາກຫຍັງ? ກະດິງທອງບໍ່? ຈັ່ງວ່າ ພາສາທ້ອງຖິ່ນແຕ່ລະບ່ອນບໍ່ຄືກັນ. ທາງບ້ານຂ້ອຍ ມື້ນີ້ມີປາມາໃຫ້ແລ້ວເນາະ. ຈັກໜ້ອຍເຮົາພັກຜ່ອນເຊົາເມື່ອຍແລ້ວ ເຮົາຊິຂຶ້ນໄປເອົາໝາກບວບ. ເຮົາຜ່າເຂົ້ານີ້ໄດ້ບໍ່? ໄປເອົາໝາກບວບນີ້. ຜ່າແບບນີ້ ບໍ່ແລ້ວ ຍ່າງໄປຕາມປ່າເຂົ້າໄດ້ລະຫວາ? ຍ່າງໄປຕາມປ່າເຂົ້ານີ້ໄດ້ບໍ່? ໄປທາງເຮົາເອົານຳ. ໄດ້ບໍ່? ກໍໄດ້. ໄດ້ເນາະ. ບໍ່ໄດ້ຜິດຜີຕິ? ບໍ່ຜິດຜີຜິດຫຍັງບໍ່? ບໍ່ຜິດຮີດບໍ່? ບໍ່ຜິດ. ບໍ່ຜິດເນາະ. ແຕ່ຜິດໃຈເຮົາພີ້ເນາະ ຢ້ານມັນຫຼົ່ນເນາະ. ຄ່ອຍໄປແມ່ນບໍ່? ຄ່ອຍໄປເອົາເນາະ. ໂດຍ. ຢ້ານມັນຫຼົ່ນເດ້. ຈະໄດ້ໄປເອົາໝາກບວບ ໝາກເຜັດເດ້ ມີບໍ່ຢູ່ເທິງພຸ້ນ? ມີເນາະ. ມີ. ເອົາແຖວນີ້ກໍໄດ້ບໍ່ ໝາກເຜັດ? ແຖວນີ້ກໍມີໝາກບວບ. ເອົາໃກ້ໆນີ້ກໍໄດ້. ໂອ້ ຄັກເອີຍ ຄັກ. ໂອ້ ກຳລັງກ່ຽວທັງຝົນຕົກພ້ອມເນາະ. ຝົນກໍຕົກ ຈຳເປັນແລ້ວ ຄວາມຈຳເປັນ. ໂອ້ ມືດມາມືດທາງຫຼັງ. ທາງຫຼັງ. ມືດຕຶບເລີຍ. ແລ້ວແຕ່ເຮົາມັນຍັງເມືອບໍ່ໄດ້ ແຕ່ເຮົາຕ້ອງໄດ້ພັກຢູ່ນີ້ເນາະ. ຝົນຕົກແຮງຈຳເປັນໄດ້ນອນນີ້ລະ. ນອນຢູ່ນີ້ລະພີ່ນ້ອງ. ໜໍ່ໄມ້ນີ້ຍັງຫຼາຍຢູ່ບໍ່? ປົງຫຼາຍບໍ່? ມັນບໍ່ຮູ້ ມັນໝົດແລ້ວ. ໝົດແລ້ວ. ແຕ່ວ່າມັນ ຍາກແລ້ວບໍ່ ຫຼືວ່າເຮົາເຂົ້າໄປເອົາຕົວນັ້ນ ກົກດຽວນີ້ຍັງໄດ້. ເອົ້າ ອັນນີ້ຄືອຸປະກອນທີ່ກຽມມາພີ່ນ້ອງ. ໜຶ່ງກໍຄືເຂົ້າຕິບໂດຍ ໜຶ່ງຕິບເນາະ. ມີເກືອ ແປ້ງນົວ ໝາກເຜັດມາເອົາຢູ່ພີ້ ບ່ວງສອງກ້ານ ຈານສອງໃບ ແລ້ວກໍໝໍ້ອັນນີ້ເນາະ. ນີ້ນະ ກິນສີ່ຄົນເຮົາ. ສີ່ຄົນນີ້ເນາະ. ໂບກສອງກ້ານ ຜູ້ໜຶ່ງສຸດແລ້ວ ແລ້ວກໍແໜບຂີ້ແລ້ໄວ້. ຍັບໃສ່ນີ້ໄວ້ ບໍ່ໃຫ້ໃຜເອົາເນາະ. ມານຳບ່ວງ. ນີ້ແຫຼະຄືອຸປະກອນທີ່ເຮົາກຽມມາມື້ນີ້. ຈັກໜ້ອຍເຮົາຊິດັງໄຟເນາະ ໄປຫາກິນມາກ່ອນເນາະ ໄປຫາກ່ອນເນາະ. ຖ້າຝົນຕົກເຊົາຈັກໜ້ອຍແລ້ວເຮົາໄປຫາ ໄປຫາມາແລ້ວ ຈາກນັ້ນເຮົາຈັ່ງດັງໄຟ ຫຼືວ່າດັງໄຟຈັ່ງໄປບໍ່? ໄອ້ສີຫອມ ແນວໃດກໍໄດ້. ເອົາແນວໃດ? ຫຼືວ່າມາຈັ່ງດັງກໍໄດ້ເນາະ. ອາລິດດັງໄດ້ບໍ່ນີ້? ໄດ້ແລ້ວເນາະ. ເຮົາບໍ່ຮູ້. ເຮົາບໍ່ຮູ້. ມັນບໍ່ມີຫຍັງ.